ເອື້ອຍສັ່ງເຝີຊຽງຂວາງມາເຮັດແບຣນຕົວເອງຢູ່. ເຝີຊຽງຂວາງ. ລອງເບິ່ງ. ເຮັດເປັນຖົງຫວາ? ເປັນຫໍ່. ເຝີແຫ້ງ ເຮັດເຝີແຫ້ງ ເຝີວ່າ ແລ້ວກະຄັນວ່າຊິກິນແລ້ວກະຕ້ອງເອົາເຝີຫັ້ນມາແຊ່ນ້ຳໃຫ້ມັນອັນນັ້ນກ່ອນ ແລ້ວຈັ່ງຄ່ອຍເອົາໄປລວກ ເຮັດແບບ ຄືມັນເປັນເຝີຊຽງຂວາງທີ່ແບບວ່າ ເຝີຊຽງຂວາງທີ່ແບບວ່າອັນໃດເກາະ ອັນນີ້ຫົວເຍີະ ຈັບມືກ່ອນ ເຝີຊຽງຂວາງທີ່ແບບວ່າຕົ້ມນ້ຳຮ້ອນໆ ລວກເລີຍຫັ້ນນະ. ແຕ່ວ່າເຮົາຕ້ອງເອົາມາແຊ່ນ້ຳກ່ອນ ເພາະມັນຈະຄ່ອຍຊິຢູ່ໄດ້ດົນ ເພາະວ່າເຝີຊຽງຂວາງຖ້າມັນໂຕ ເຮົາບໍ່ໄດ້ຕາກ ເຫັນບໍ່ ມັນ ແມ່ນ ໆ ມັນຊິແບບຕົກໂມກຫັ້ນນະ. ເອົາມາແຊ່ນ້ຳ ແລ້ວກະຕົ້ມນ້ຳຮ້ອນໆ ແລ້ວລວກໃສ່ເລີຍແມ່ນບໍ່? ອັນໃດ ສະຕິກເຮັດວຽກ ປູ ປີ້ງປາ. ດຽວຊິບໍ່ໄດ້ກິນ. ຄົນຈອງນີ້ຕັດແຕ່ອັນນີ້ມັນອອກແລ້ວເດີ. ສະບາຍດີ ມາໂຕ. ສະບາຍດີ. ເຮັດຫຍັງກິນນໍ? ເຮັດເຂົ້າປຸ້ນ. ສະບາຍດີ. ເຂົ້າປຸ້ນເນາະ ສະບາຍດີ. ເວົ້າໄໝ ໄປຢູ່ໃນກ້ອງນະ. ຢູ່ໃນກ້ອງ. ກີ້ຕົວເວົ້າປັບໆໆຢູ່. 2,000 ແລ້ວຕົວນະ. ມາໂຕ. ຈ້າງໃຫ້ 2,000. ມາ ອູ້ມມາ. ມາ ຈ້າ. ໂອ້ ມີຫຍັງຕານີ້ນະ. ຈ້າ. ເຮັດໃຫ້ກໍຍັງບໍ່ເບິດເນາະ. ໄດ້ຢູ່ຫວາ? ເອົາ ເຮັດອັນນີ້. ຈ໊ະເອ໋ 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 ຈ໊ະເອ໋. ຍຸງກັດຫົວ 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 ຍຸງກັດຫົວ. ໂອ້. ຂັດເກົາຫົວຢູ່. ຫົວແຫ້ວເດ້. ມື້ນີ້ຕິກກັບມາຫຼິ້ນນຳ. ເຮັດຫຍັງກິນມື້ນີ້? ອັນ ເຂົ້າປຸ້ນຮ້ອນ. ແມ່ນບໍ່? ເຂົ້າປຸ້ນຮ້ອນໃບເຕີຍ. ເຄີຍກິນບໍ່? ບໍ່ເຄີຍເລີຍຫວາ? ເຂົາເຈົ້າຕ້ອງໃສ່ຂີງບໍ່? ໂອ້ ເຄີຍກິນ. ມີຂີງ ແຕ່ວ່າ ກະເປັນຄົນໄຊຍະເດ້ ແຕ່ວ່າບໍ່ຄ່ອຍມັກກິນປານໃດ. ແຕ່ຕ້ອມນີ້ມັກກິນຕະຫຼອດ. ອ້າຍມັກກິນ ມັກກິນມາແທ້ວ່າ. ແຕ່ວ່າແຊບ. ນຳຄົນມັກກໍ ໂອ້ຍ ຢ່າໄປຈັບມັນ ແກ້ວະ. ໂອ້ ເຮັດຜ້າເຈ້ຍ ຍານຜ້າເຈ້ຍໃຫ້ຂ້ອຍໄວ້. ມັນຈະອຸ້ມນະ. ແນວມັນວົນຢູ່ນີ້ພຸ້ນນະ. ຜັກບຸ້ງຈີນຫວາ? ໂອ້ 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 ຍາວບໍ່ ສັ້ນ? ສັ້ນໆ ທຳມະດາກໍໄດ້. ຜັກກ້ານຈອງກໍສັ້ນໆ. ບາຍບາຍ ບາຍບາຍ. ເອົາເດີ ນ້ຳມັນ. ເຂົ້າເປັດຕ້ອງ ຫົວອາຫານນ້ຳນົມ. ໂລເດ້ນະ. ເອົາເປັດພໍ່ພັນ ຢາກໄດ້ເປັດແມ່ສອງໂຕ. ມາ ເບິ່ງໆ ແປງກ່ອນ ແປງກ່ອນ. ຢ້ານເປັນຄົນຫຼົງ. ເປັດກຳລັງເປັນບ່າວຕົວະ. 216,000 ເພິ່ນຫຼຸດໃຫ້. ວ້າຍ ຊື້ມາເຮັດພໍ່ພັນແມ່ພັນກໍດີກວ່າລະ. ແປງໃສ່ ແປງຂຶ້ນມາເດີ. ເບິ່ງ ອົດໆ ໄປກ່ອນ ແລ້ວກະ ໂອເຄ ໂອເຄ. ພະເຈົ້າຊິນອນແລ້ວຫວາ? ນອນໄໝ? ໂອ້ ຫຍຸ້ງໆ ເດ້ ມີລູກອີກກໍໄດ້ ມີລູກມີເຕົ້ານີ້ກໍໄດ້. ໃສ່ໝົດທັງສອງອັນເລີຍຫວາ? ແຕ່ວ່າອັນນ່າ ເວົ້າເລື່ອງອັນນ່າ ຫຼາຍແລ້ວກໍ ເຂົ້າປຸ້ນຮ້ອນນີ້ຕ້ອງມີຜັກຕົບກ່ອນ. ບໍ່ມີຜັກຕົບນີ້ບໍ່ໄດ້ເລີຍ. ຜັກຕົບ ຜັກຈອງ. ຜັກກ້ານຈອງຕິ ຜັກກ້ານຈອງ. ຢູ່ບ້ານຫັ້ນ ຢູ່ໄຊຍະ ແຕ່ວ່າຢູ່ໄຊຍະນີ້ເອີ້ນໄດ້ສອງຊື່ກໍ ທີ່ຈິງຜັກຕົບກັບຜັກຕົບເນາະ. ເຂົາເຈົ້າບາງຄົນກໍເອີ້ນວ່າຜັກຕົບ ບາງເອີ້ນກໍເອີ້ນວ່າຜັກກ້ານຈອງ ກໍໄດ້ໝົດ ເອີ້ນອັນດຽວກັນໝົດ. ຜັກຕົບຊະວາ. ມັນຕະກູນດຽວກັນ. ຕົວນັ້ນກິນບໍ່ໄດ້ຕິ? ບໍ່ໄດ້ ແຕ່ວ່າອັນດອກມັນເຂົາເຈົ້າເກັບກິນກໍ ເຫັນເຂົາເຈົ້າເກັບກິນ ລວກກິນຫັ້ນນະ ລວກກັບປົ່ນກັບຫຍັງ. ເອົາໄປເກັບ ຄຸນຈະກິນ ຄຸນຮ້ອນ ຄ້າຍໆ ກັນເນາະ. ມາລ້າງຜັກ ແລ້ວເຮົາໄປໄຊຍະບູລີ ມີຜັກ ຜັກບົ້ງປູກນະ ຜັກບົ້ງສວນ ແລ້ວກໍຜັກບົ້ງນ້ຳ ຜັກບົ້ງນ້ຳ ແລ້ວກໍຜັກກາດຈອງ ຊອຍໄປລະ. ຕົ້ມໄຂ່ບໍ່? ຍາວໂພດ ເປັນສາຍກໍໄດ້ອຸ ປັກຂຶ້ນຄົນນີ້. ເອົາໄວ້ຕົ້ມເຂົ້າປຸ້ນສຸກລະ ຈະມາລ້າງ ເອົາມາເຮັດຫົວ. ເສັ້ນໃຫຍ່ ຊິຄືວ່າເສັ້ນໃຫຍ່ເລີຍເຂົ້າປຸ້ນ. ເອື້ອຍສັ່ງເຝີຊຽງຂວາງມາເຮັດແບຣນຕົວເອງເນາະ. ເຝີຊຽງຂວາງ. ເອີ ເອີ ລອງເບິ່ງ ເຮັດເປັນຫົງຫວາ? ເອີ ເປັນຫົງ ເຝີແຫ້ງ ເຮັດເຝີແຫ້ງ ເຝີວ່າ ແລ້ວກະຄັນວ່າຊິກິນແລ້ວກະຕ້ອງເອົາເຝີຫັ້ນມາແຊ່ນ້ຳໃຫ້ມັນອັນນັ້ນກ່ອນ ແລ້ວຈັ່ງຄ່ອຍເອົາໄປລວກເຮັດແບບ ຄືມັນເປັນເຝີຊຽງຂວາງທີ່ແບບວ່າ ເຝີຊຽງຂວາງທີ່ແບບວ່າອັນໃດເກາະ ອັນນີ້ຫົວເຍີະ ຈັບມືກ່ອນ ເຝີຊຽງຂວາງທີ່ແບບວ່າອັນຕົ້ມນ້ຳຮ້ອນໆລວກເລີຍຫັ້ນນະ. ເອີ ແຕ່ວ່າເຮົາຕ້ອງເອົາມາແຊ່ນ້ຳກ່ອນ ເພາະມັນຈະຄ່ອຍຊິຢູ່ໄດ້ດົນ ເພາະວ່າເຝີຊຽງຂວາງຖ້າມັນໂຕ ເຮົາບໍ່ໄດ້ຕາກ ເຫັນບໍ່ ມັນ ແມ່ນ ໆ ມັນຊິແບບຕົກໂມກຫັ້ນນະ. ເອົາມາແຊ່ນ້ຳແລ້ວກະຕົ້ມນ້ຳຮ້ອນໆແລ້ວລວກໃສ່ເລີຍແມ່ນບໍ່? ເອີ ເຮັດແຕ່ເຝີຫວາ? ຮະ? ເອີ ເຂົ້າປຽກອັນໃດບໍ່ໄດ້ເຮັດຕິ? ມີແຕ່ເສັ້ນໃດ໋ ເຄື່ອງປຸງບໍ່ມີ. ເອີ ບໍ່ໄດ້ເຮັດແບບເຂົາຫັ້ນນະ. ຄິດວ່າເຮັດເປັນຫໍ່ເລີຍຫັ້ນນະ. ບໍ່ ບໍ່ ແຕ່ວ່າຊິລອງເຮັດເບິ່ງ ຄັນວ່າໄດ້ໄປໄທນະ ຊິຮັບອໍເດີເອົາໄປຂາຍຢູ່ໄທ. ທຸລະກິດມາເພີ່ມອີກລະ. ເຮັດໄປຊັ້ນແຫຼະ ໄດ້ເງິນເລັກໆນ້ອຍໆປົນກັນໄປ. ກໍຄືຊິໄດ້ຂາຍຢູ່ເນາະ. ຫາກຄືວ່າເຂົາເຮັດຫຼາຍໆຄົນລະ ອັນເຂົ້າປຽກເຝີອັນເດີ ລູກຄ້າ ລູກຄ້າມັນ ແບບວ່າເປັນອັນສຳເລັດຮູບຫັ້ນນະເນາະ. ແຕ່ວ່າຊິຂາຍໄປໄທເວີຍ ຂາຍໃຫ້ FC ຢູ່ໄທເວີຍ ເພາະມັນເປັນເຝີລາວເດ້ອັນນີ້ນະ. ມັນເປັນເສັ້ນແບບວ່າ ເຝີຊຽງຂວາງ ເຂົາເຈົ້າເອົາເຂົ້າຈ້າວເຮັດແທ້ໆຫັ້ນນະເນາະ. ສັ່ງນຳອັນຢູ່ຊຽງຂວາງຫວາ? ແມ່ນ ສັ່ງໄປຊຽງຂວາງ. ເຄື່ອງໜ້າຈະ ໂອ້ ເຫັນແຖວມັນສອງເຫຼັ້ມ ເຫັນແຖວມັນສອງເຫຼັ້ມ. ເຄື່ອງໜ້າຈະມາ ໄປຊິຮອດ. ເຮັດແລ້ວຫວານີ້? ຫາສັ່ງມາແລ້ວນະ. ເອີ ນີ້ຈະເອົາສະຕິກເກີຕິດແລ້ວກໍເປັນແບຣນຕົວເອງ ແຕ່ວ່າບໍ່ໄດ້ມີພັນໄດ້ເຮັດເຈົ້າ. ໃຫ້ສັ່ງສະຕິກເກີໃໝ່ນະ. ສັ່ງໃຫ້ສະຕິກເກີ. ມື້ນີ້ເຮົາກໍໄປນອນນຳຕູ້ຈ້ອຍເນາະ. ຕູ້ຈ້ອຍບໍ່ຢູ່ແລ້ວນະ. ຈັກບໍ່ງາມແບບນັ້ນ. ໂອ້ຍ ກິນເອງບໍ່ເປັນຫຍັງເນາະ. ກໍຢາກໃຫ້ງາມຫັ້ນນະ. ກໍໄດ້ຢູ່ລະບໍ? ເອົາເຮັດແນວໃດວະເນາະ ຄືງາມນະ. ຈະເປັນຫົວ ເປັນຫົວ ເປັນຫົວໃສ່. ຄືວ່າຈະເຮັດເຂົ້າປຸ້ນແຫ້ງ ບໍ່ໄດ້ເຮັດສ່ຳວ່າ ເຮັດເປັນເຝີເອົາລະ. ແພງ ແພງກໍ ຕົ້ນທຶນຕໍ່ຖົງຫັ້ນ ອັນໃດ 100 ບາດລະ. ແມ່ນຫຍັງ? ໄປຂາຍ ເຮົາຊິຂາຍ ເຂົ້າປຸ້ນແຫ້ງ ເຂົ້າປຸ້ນແຫ້ງ. ຢ້ານບໍ່ໄດ້ຢູ່ເດີປີນີ້ ມອບຕຳແໜ່ງໃຫ້ຕົ້ນຕານລະ. ອີ່ຫຍັງ? ຂາຍເຄື່ອງບໍ່ມີກຽງ. ເອີ ຂາຍຄັກໄວ້. ໄປວັນທີ 10 ຊິໄປໃສ? ໄອ້ໂຕ້ຍໄປອັນນັ້ນຫວາ ຂົນສົ່ງຫວາ? ຄັນໄປງານແຕ່ງ. ໂອ້ ໄປແມ່ນຫຍັງ? ອ້າວ ອັນນັ້ນເດ້ ບຸນກິນຈຽງເດ້ ມີງານອີກຫວາ? ຫຼວງນ້ຳທາພຸ້ນ. ໂອ້ ເອີ ອູ້ເດຊັ້ນ ອູ້ກໍໄປຫວາ? ໄປ ໂຕ້ຍໄປ ມີແຕ່ໄອ້ໂຕ້ຍໄປ. ບໍ່ ໂຕ້ຍກໍບໍ່ໄປ. ເອົ້າ ກ່ຽວຫຍັງກັນເລີຍເນາະ ກໍເບິ່ງດູວຽກບັກຫຼາຍ ກ່ຽວຫຍັງກັນ ໄປຜູ້ດຽວ ດອງເຮົາເຂົາກໍບໍ່ໄດ້ມາ. ຍັງດອງອັນນັ້ນ ເຮົາກໍໄປ ມັນດອງວັນທີ 1 ນີ້ ດອງອີມຸກ. ສານຊົນໄປຕູດ ຊິບໍ່ໄດ້ໄປບໍ່ ເຮົາກໍ ໂອ້ ໂທລະສັບນີ້ກໍຢາກຊ້າເນາະ ສົງໄສມັນຢາກໄດ້ໜ່ວຍໃໝ່. ມັນຮ້ອນແລ້ວເດ້ ມັນເລີ່ມຮ້ອນແລ້ວ. ອົດເດີ ອົດເດີ ອົດເດີໃຈຫວາ? ນີ້ໆ ຂອງກົ້ນນີ້. ຕ້ອງມີອັນນີ້ກ່ອນທຸກຄົນ ບໍ່ມີອັນນີ້ບໍ່ໄດ້ກໍ ເລື່ອງວ່າເຮັດອັນນີ້ນີ້ ສາກມັນໄປເອົາ ຕ້ອງມີຂີງ ຕ້ອງມີໝາກເຜັດ ກຽມ ແຕ່ວ່າ ໂອ້ ກິນຂີງກໍດີຄືກັນມື້ນີ້ ເພາະວ່າເປັນໄອ ເປັນໄອນີ້ກິນຂີງນີ້ບໍ່ໄດ້ຄັກ. ນ້ຳຕານນັ້ນນະ ເປັນງົວໃສ່ຈັ່ງບໍ່ຟົງ ເກືອໃສ່ກໍຟົງເດ້. ເຂົ້າໃຈຄວາມໝາຍ. ເຮົາຈະບໍ່ລົງເບິດເນາະ. ເປັນຫຍັງດອກ ອູມັກຢູ່. ຢ້ານມັນບໍ່ແຊບເດ້. ເອີ ເຫັນອູເວົ້າຢູ່ວ່າ ໂອ້ຍ ຊິເຮັດເຂົ້າປຸ້ນຮ້ອນກິນວ່າຊັ້ນ ເຮັດແທ້ໆເນາະ. ເພິ່ນຢາກເຮັດຫຍັງລະໄດ້ເຮັດເບິດ. ຕັ້ງແຕ່ມີຄອບຄົວນີ້ບໍ່ຄືຢູ່ຜູ້ດຽວເພິ່ນວ່າ. ອັນຢູ່ຜູ້ດຽວນີ້ຢາກຊື້ຫຍັງກໍໄດ້ຊື້ ບໍ່ມີໃຜຂັດໃຜຂວາງເພິ່ນວ່າ. ແມ່ນເນາະ. ຢາກຊື້ຫຍັງກໍໄດ້ຊື້ ຢາກຊື້ຄຳກໍໄດ້ຊື້ ຢາກຊື້ຫຍັງກໍໄດ້ ບໍ່ຕ້ອງມີໃຜຂັດ. ອັນນີ້ມີແຕ່ຫ້າມກັນຢູ່ເພິ່ນວ່າ. ຂ້ອຍກໍວ່າ ຂ້ອຍກໍເລີຍບອກອູວ່າ ຂ້ອຍກໍຢາກໄດ້ CRF ຄືກັນ. ອູວ່າ ໂອ້ຍ ຢ່າໄປຊື້ໃດ ຄືກັນແຫຼະອູ. ອັນຕອນຢູ່ຜູ້ດຽວຢາກຊື້ຫຍັງກໍຊື້ ບໍ່ຕ້ອງໄດ້ຖາມໃຜ ບໍ່ຕ້ອງໄດ້ຄ້ອງໃຜ ບໍ່ຕ່າງຫຍັງກັນເລີຍ. ສະຫຼຸບແລ້ວຈາວກັນ ຈາວກັນ ເຮັດຮ້າຍກະແຈັກກະແຈັກຢູ່. ໂຕມັກປາລຳນ້ຳເດີ ໄປກິນໝົດຊີ້ ແຊບບໍ່? ແໜ ແຊບບໍ່? ເອົາໝົດຊີ້ຄ່ະ. ດຽວມື້ອື່ນໄປເອົາໃຫ້ກິນ. ມັນແຊບເດ້ເນາະປານີ້. ໂອ້ ປີ້ງກິນສົດໆ ໂຄດແຊບເລີຍຕິ ຢູ່ຫັ້ນ. ມາໃໝ່ໆ ມັນ ເປັນນຳບັນຍາກາດເດ້ເນາະ. ໂຄດແຊບເລີຍໄປມື້ນີ້ ເຢັນ ແລ້ວກໍແບບສົດຊື່ນນະ. ເພາະວ່ານ້ຳຂຸ້ນກໍໄດ້ຢູ່ຂົວອີສານນະ. ກໍບໍ່ຂຸ້ນໃດ. ມັນຂີ້ກາ ກໍຖືວ່ານະ ວ່າຂຸ້ນບໍ່ ກໍຖືວ່າຂຸ້ນຢູ່ເດ້ມື້ນີ້ກໍໄດ້. ແຕ່ລະມື້ຄືວ່າເປັນໃສໆ ກໍຂີ້ກາຍນະ. ເປັນວ່າຝົນຕົກຫວາ ເນາະ ຢ້ານວ່າ ຫຼືວ່ານະ ເຂົາເຈົ້າເລີ່ມ ເຂົາເຈົ້າເລີ່ມຈູບແຮ່ແລ້ວຫວາ. ບໍ່ຕົກຫວາລູກ? ໂອ້ຍ ຢູ່ພີ້ຕົກແຮງ ແຕ່ວ່າຕົກບໍ່ດົນ ຕົກປະມານ 10 ນາທີນີ້ບໍ? ເຄື່ອງແມ່ຈັນກໍທັນປຽກຫວາ? ປຽກ ແຕ່ວ່າຊິເອົາລູກຄືວ່າຊຸ່ມໜ້ອຍໜຶ່ງ. ນີ້ໄດ້ຊີ້ນພ້ອມ ມັນກໍຊັກເຄື່ອງ. ລູກກໍເປັນອູ. ຮະ? ທຳອິດນີ້ຄຶດງ່ອມຢູ່ ເພາະວ່າກະແຈຕູ້ເງິນຫັ້ນກໍບໍ່ເຫັນ ໂທຖາມອູ ອູກໍວ່າບໍ່ຮູ້. ຄຶດໄປຄຶດມາ ໂອ້ຍ ຈັ່ງໃດເນາະ ອັນຊິແລ່ນໄປກໍຢ້ານຄົນຊິມາ. ກໍລືມປະຕູລົງ. ໂອ້ ດຶງປະຕູລົງ ບໍ່ ລູກນັ່ງຄຶດໄປຄຶດມາ ໂອ້ ເອີ້ນຕານໄປກູ້ໃຫ້ ໂທຫາມັນໃຫ້ມັນໄປກູ້ໃຫ້. ເພື່ອວ່າຊິປະພີ່ໄປພຸ້ນ ເປີ້ ເຂົາກໍເອົາຈົນໄດ້ໝົດເລີຍ. ແມ່ນເດ້. ກໍເອົາລົງປະຕູລົງ ແມ່ຊິໄປຊິມາກໍໄດ້ຢູ່ ກໍໄດ້ດຶງປະຕູລົງ. ບໍ່ ໂທຫາບັກຕານ ໃຫ້ບັກຕານໄປກູ້ໃຫ້ກໍໄດ້. ຕານຮີບແລ່ນໄປກູ້ເຄື່ອງໃຫ້ແດ່ບາດໜຶ່ງ. ມາແຕ່ເຮືອນພຸ້ນນະ. ບໍ່ຢູ່ ອຸດສ່າຕາກແດດບັກຄັກເນາະ ແດດບັກແຮງບັກຄັກ. ມື້ນີ້ 31 ກໍເນາະ ວັນທີເນາະ. ເດືອນນີ້ມີຮອດ 31. ຂອງຕິກນີ້ກ້ອງຢາກອອກສີຟ້າເນາະ. ຢາກອອກສີຟ້າກໍສີຢາກແຈ້ງກວ່າ ປັບເອົາຫວາ? ບໍ່. ທຳມະຊາດຫວາ? ເປັນເດີ ໄດ້ນັ່ງຕັ້ງກັບ FC ຫຼວງພະບາງຄັກຢູ່ຫວາ? ເອີ ຮະ ຄັກຫວາ? FC ຫຼວງພະບາງ. ບໍ່ແມ່ນນັ່ງກິນເຂົ້າທຸກມື້ຫວາ? ກິນເຂົ້າກິນຢູ່ເຮືອນ ຫວາ? ມັນອີພໍ່ສູບຢານະ ນັ່ງຂາແກ່ຫ້ານກໍບວຍໆຢູ່ນະ. ບວຍໆຢູ່ຫັ້ນນະ. ເອົາແມ່ນຳ ພໍດີຄັກເລີຍເນາະ ສູບຢູ່ໃນເຮືອນບໍ່ຄັກເນາະ. ບໍ່ ແມ່ຢູ່ຂ້າງເຮືອນບໍ່ເອົາຫວາ? ບໍ່ເຫັນເພິ່ນວ່າເດີ. ເອີ ບໍ່ຍາກດອກ ດຽວອັນນັ້ນ ເພິ່ນວ່າອັນ ອີກ ເອົາໄປໂພສແມ່ຕິກ. ເພິ່ນເວົ້າຫັ້ນນະ ເພິ່ນວ່າຄັນວ່າຫຼຸດໄດ້ສາມອັນ ລ້ານ ເອີ ແມ່ນ 330,000 ເນາະ 330,000 ຫັ້ນນະ. ເອີ ແລ້ວເພິ່ນຊິເອົາ. ກະຢ່າລະ ຢ່າ ລາວບໍ່ເອົາກໍເລື່ອງຂອງລາວລະ ເພາະວ່າຫຼຸດບໍ່ໄດ້ແລ້ວຊ່ຳນີ້ນະ. ກໍເບິ່ງດູ ບໍ່ຈັກຂົນຂຶ້ນຂົນລົງ ບໍ່ຈັກເຮັດ ຕິກກໍເບິ່ງ ສ່ວນຊິໄດ້ອັນໜຶ່ງ. ບໍ່ ລ້ານສາມກໍໄດ້ ກໍລາວເອົາເອງ ແທ້ກໍເອົາຂຶ້ນ ຂົນຂຶ້ນໃຫ້ ຂົນຂຶ້ນໃຫ້. ຄັນລາວເອົາເອງ ເອົາລ້ານສາມກໍໄດ້ລະ ຊິຂົນຂຶ້ນໃຫ້. ເອີ ບອກລາວໃຫ້ມາເອົາເອງ. ເອີ ໃຫ້ລາວມາເອົາເອງໂລດ ລ້ານສາມໄດ້. ເພິ່ນເວົ້າມື້ນັ້ນເຮົາວ່າບໍ່ໄດ້ຕິ ລາວກໍຂາຍຖືກລະ. ເພິ່ນວ່າ ໂອ້ ເອີ ດຽວໄປຕໍ່ນຳພໍ່ເຂົາກ່ອນ ວ່າ ແມ່ວ່າ ເອົ້າ ຂອງເຂົາ ແທ້ໆ ຄັນມາເອົາເອງໄດ້ຢູ່ລ້ານສາມ. ຕໍ່ນຳພໍ່ເຂົາບໍ່? ພໍ່ເພິ່ນກໍເປັນອັນ ໝູ່ດຽວກັບອັນ ໄປຄິດໄລ່ເລກ. ແມ່ນຫວາ? ກະຜູ້ນີ້ລະບໍ ໂທອີພໍ່ໄປຮັບໄປຄິດໄລ່ເລກແຕ່ລະມື້. ໂອ້ ເອີ ມື້ໃດລາວອັນນ່າ ລາວເຮັງກ່ອນແມ່ຈຶ່ງໄປຖາມຂາຍໃຫ້. ຢ້ານ ເຮົາຢ້ານມັນລະເບີດເນາະ ມັນດັງ. ອີກະຢ້ານ ຫຼັງໆ ບອກບໍ່ຢ້ານ. ອັນນີ້ຊິຕົ້ມນ້ຳລວກຜັກ ລວກຊີ້ນ. ແລ້ວກໍມາຄົກໄຟເນາະ ຖ້າບອກວ່າຄົກ ຄົກເນາະ. ລວກຜັກລວກຊີ້ນແລ້ວກໍແລ້ວເນາະ. ເອີ ແລ້ວກໍເອົານ້ຳລວກຜັກກັບລວກຊີ້ນຫັ້ນມາເຮັດເປັນນ້ຳປຸງມັນ. ປຸງແຊ່ນີ້ລະແລ້ວຕິ ບໍ່ມີອັນເດີມັນວ່າ ບໍ່ເຄີຍ. ຕົ້ມນ້ຳລະປຸງເອົາເອງ ຢາກໄດ້ລົດເລີຍ. ເຄີຍກິນເຂົ້າປຸ້ນແຈ່ວຂີງບໍ່ ຄືກັນ. ຄັນແຈ່ວຂີງນະເຄີຍກິນ ເຂົ້າປຸ້ນແຈ່ວຂີງ. ດຽວຖ້ານ້ຳຟົດແລ້ວກໍຊິມາລວກຜັກລວກຊີ້ນ ແລ້ວກໍຮັບປະທານ. ອື່ນຊິລົງເປັນແຕ່ເຊົ້າເຫັນປະ? ເນາະ ລວກກັບຊີ້ນຂົ້ວ ມັນກໍຊິນັ້ນຫວາ ມັນກໍຊິຄືຊີ້ນງົວຢູ່ບໍ່ລະ ອັນລວກໜ້ອຍໜຶ່ງຫັ້ນນະ. ຄືຕິ. 3 ວິ. ແຊບເລີຍ ນ້ຳນີ້ເອົາໄປປຸງນີ້ນະ. ນ້ຳຕົ້ມຊີ້ນນີ້ແຊບ. ໂອ້ ເນາະ ຂໍໂທດ ຂອງເຈົ້າເດ້. ນີ້ ອັນນີ້ລວກຊີ້ນຄວາຍ. ໂອ້ ໃສ່ບໍ່ໄດ້ລະ ອ່ະ ລວກຊີ້ນຮຽບຮ້ອຍລະ. ນີ້ກໍລວກຜັກ ຜັກສາມ. ຫຼາຍບໍ່? ເບິດແລ້ວ ກິນ ຜັກອັນນີ້ຂ້ອຍກິນຫຼາຍຢູ່. ກິນບໍ່ໝົດເດີເຈົ້າ. ໝົດ ໝົດ ຮັບປະກັນ. ຮັບປະກັນບໍ່ໝົດ. ໝົດ ໝົດ ຜັກນີ້ມັນແຊບບໍ່? ແມ່ນເອີຍ ໃສ່ຕຳເຂົ້າປຸ້ນກໍແຊບເນາະ ມັນຄືວ່າເຂົ້າກັນນັ້ນນະ. ເນາະ ອັນ ໂອ້ ຄືຊິມາກໍຕຳໄດ້ໜຶ່ງ. ເອົາ ຢາກຕຳ ຕຳໄດ້ໜຶ່ງຕິ ນີ້ເອົາອັນຜັກອັນນີ້ນີ້ ເອົາເສັ້ນປຸ້ນນີ້ ເອົາຊີ້ນເດ້ ຕິດຕຳແຊບເລີຍ. ຈັ່ງໃດ ອັນກິນອັນນີ້ລະຊິບໍ່ອີ່ມກ່ອນຫວາ? ເຮັດໜ້ອຍດຽວ. ຍ້າຍໄປເຮັດຮ້ານຕຳຢູ່ຊຽງມີບໍ? ສາທຸ. ຮ້ານຕຳ ແລ້ວກໍຂາຍອັນນັ້ນ ໂອ້ ມີຈັກຮ້ານລະຢູ່? ສົມມຸດເຮັດຮ້ານຕຳເນາະ ໂອ້ຍ ຮ້ານຕຳມີຮ້ານດຽວ ແມ່ນຫວາ? ໄປຂາຍໜ້າຕະຫຼາດເລີຍ. ໄປແລ້ວ ສົມມຸດວ່າໄປເຮັດອັນນັ້ນນະ ມັນຂາຍໄດ້ຫຼາຍຢ່າງ ໜຶ່ງກໍຄືຕຳ ສອງລະແມ່ນຂາຍພວກທອດປີກໄກ່ ທອດກະໂລນີໃຫ້ເດັກນ້ອຍນະ. ໂອ້ຍ ຮະ ທອດກະໂລນີ ອັງ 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 ທອດ ເຄີຍກິນບໍ່ທອດກະໂລນີ? ເອົາກະໂລນີມາທອດ ແລ້ວເອົາອັນນ່າ ຂະໜໍ່ໂຮຍໆ ກິນບັກແຊບ ອາຫານຍອດ ນິຍົມ. ເຂົ້າຄຽບຫັ້ນຕິບໍ? ກະໂລນີນີ້ໃດ໋. ເຄີຍກິນແຕ່ຕົ້ມເນາະ. ນີ້ເອົາຕົ້ມນີ້ໃດ໋. ເອົາຕົວດິບກ່ອນນະມາທອດນະ. ບໍ່ເຄີຍກິນຈັກເທື່ອ ເນາະ. ມັນກອບບໍ່ ເປັນກະໂລ. ບໍ່ແມ່ນອັນນັ້ນຕິໂບ ບໍ່ແມ່ນອັນເຂົ້າຄຽບຕ່າງຫາກຫວາ? ບໍ່ ບໍ່ ກະໂລນີນີ້ແຫຼະ. ເຮົາກໍບໍ່ເຄີຍກິນກໍ ຕັ້ງແຕ່ສະໄໝຮຽນມັດທະຍົມອັນລະ 2000 ແຕ່ວ່າເຮັດ 2000 ບໍ່ໄດ້ຢູ່ນີ້ ຕ້ອງໄດ້ເຮັດອັນ 3000 ຫຼື 5000 ຢູ່ຕິບໍ ຖົງໜຶ່ງ ໃສ່ແລ້ວແມ່ນອາຫານຍອດຮິດເລີຍນະ ຂອງອັນນັ້ນ ຄົນຢູ່ພຸ້ນນະ ທອດປີກໄກ່ກັບອັນຂົ້ວກະໂລນີ. ບໍ່ເຊື່ອເອົາກະໂລນີມາທອດໃຫ້ອູລະອ່ອນ ຂະໜໍ່ໂຮຍ. ບໍ່ມີ ບໍ່ມີ. ເອົາມາລອງໂລດພຸ້ນນະ ເອົາມາລອງ ເພາະວ່າມັນຊິເປັນແບບສິນຄ້າຊັ້ນເລີດ. ວ່າ ນັກຮຽນມາ ເອົາບຸນກິນຈຽງໃຫ້ລອດກ່ອນນີ້ນະ. ເອົາບໍ່ລະ ອອກບໍ່ລະ? ຮະ? ອອກແລ້ວໄປເຝົ້າຮ້ານພຸ້ນບໍ່ລະ? ທີ່ລົງທຶນໃຫ້ກ່ອນນີ້ ມາປັນຜົນກັນ. ກໍຊິໄດ້ອັນນີ້ຫວາ? ຮະ? ກໍຊິໄດ້ຢູ່ຫວາ? ໄດ້. ຮະ? ບໍ່ໝັ້ນໃຈ ມັນກໍບໍ່ມືຂາຍຢາງ ໄດ້ ເນາະ ແບບອັນ ຄັນວ່າມືຂາຍຢາງນະ ເຮົາຢ້ານແຕ່ເຂົາບໍ່ນິຍົມກິນຫັ້ນນະ. ຕຳນີ້ບໍ່ແມ່ນຕັ້ງເວົ້າດອກ ກິນມື້ນັ້ນກໍບໍ່ໄດ້ຫຍັງທີ່ຫຍັງພິເສດຫັ້ນນະ. ສຳລັບເຮົາດອກເນາະ ມັນບໍ່ມີຫຍັງພິເສດເລີຍ. ຂະໜາດຢູ່ບ້ານເຮົາກໍ ແຕ່ຄັນເຮົາເຮັດຢູ່ຫັ້ນລະມັນຄັກນະ ໂອ້ ຖືວ່າສົມຄວນເດ້. ເອົາຫວາ? ບໍ່ ໄປເບິ່ງ ໄປເບິ່ງ ໄດ້ຂາຍດີບໍ່ ເຝີເຂົ້າປຽກກໍຍັງໄດ້ຂາຍ ມັນກໍດີເນາະ ອູເນາະ. ແຕ່ວ່າເຂົາເຮັດຢູ່ບ່ອນທາງໜ້າ ເຝີເຂົ້າປຽກໄດ້ຂາຍບໍ່ ກໍດີ. ຮຽບຮ້ອຍ ໝົດເລີຍບໍ່ ອູ? ໝົດເລີຍບໍ່? ໄປເອົາອັນນີ້ໄປ. ເຄື່ອງຕຳມັນກໍມີ ອູ. ນ້ຳໝາກນາວນະບໍ່ມີເລີຍ ໝາກນາວ ເດ້ ຍັງປຽງໜຶ່ງ ອູ ຍັງໜ່ວຍໜຶ່ງເຕີ ຕຳບາດ. ດີໆໆ ປຽງໜຶ່ງ. ເວົ້າຫຍັງເດ ອາໂຕ້? ອາໂຕ້ເວົ້າຫຍັງ? ເຮັດຫຍັງນະ? ອາໂຕ້ເວົ້າຫຍັງ? ໂອ້ ໃສ່ຊຸດສີຂາວ ໃສ່ສີຂາວ ໜ້າຮັກແທ້ ອາໂຕ້ໜ້າຮັກແທ້ ມື້ນີ້ນະ. ເອົາໄປເລີຍ 10 ບາດນະ. ອຸ້ຍ ເຂົ້າກ້ອງແລ້ວບໍ່ມັກເວົ້າເນາະ. ມີວ້າວ ໄປຈັດເລີຍ ຊິຂຽນໃບລາແລ້ວໝົດເດືອນນີ້ນະ ເດືອນ 11 ຊິຂຽນໃບລາແລ້ວເດນີ້ນະ. ໄດ້ ເອົາດີໆເດີ ເອົາບຸນກຽງລອດກ່ອນ ຈັ່ງວ່າ ແລ້ວໝົດປີແລ້ວກໍ ໝົດປີແລ້ວໄປ. ເອົາກະແທ້ ຄິດວ່າແນວໃດວະ ໄດ້ຢູ່ຫວາ? ຊ່ວງນີ້ຊ່ວງພໍມີທຶນຢູ່. ຢູ່ຫັ້ນນະຕິ ເນາະ ອັນນີ້ເນາະ ໂຮງຮຽນອັນນ່າປະຖົມ. ຮ້ານລະຢູ່ທາງກາງນີ້. ທາງຫຼັງນີ້ລະເປັນມັດທະຍົມ ບໍ່ ທາງກາງ ມັນມີມັດທະຍົມແລ້ວບໍ່ດຽວນີ້? ມັດທະຍົມມີຮອດ ມ.4 ບໍ? ເອີ ມ.ຕົ້ນເນາະ. ເອີ ລະບ່ອນທາງກາງນີ້ເຮົາຢູ່ລະເປັນຕະຫຼາດອີກ. ເອີຍ ທຳເລໂຄດເໝາະ. ອັນເດີ ໂດຍ ໂດຍ ຢູ່ກັບຕູ້. ໂດຍ ບໍ່ແມ່ນເອົາໂຕເອີ້ນແມ່. ຜູ້ນີ້ໄດ້ແມ່ເນາະ. ເດ້ ຄືຂາຕັ້ງຫັ້ນກໍມີເອື້ອຍໜຶ່ງ. ໂດຍ ອັນນີ້ແມ່ ອັນນັ້ນເດ້ ເອື້ອຍ ຫຼາຍແທ້ໆ. ເດີ ວ່າຊິປຸງເດີ. ເວົ້າລົມຕິກກ່ອນ ຕິກກຳລັງ ໃສ່ໜ້ອຍໜຶ່ງອັນນີ້ນະ ກຳລັງຊິຄ່ອຍໃຈນຳເນາະ. ກຳລັງຊິຄ່ອຍໃຈ. ເອີ ເບິ່ງຂອງອູກ່ອນ ອູເຮັດຈັ່ງໃດ ເບິ່ງວິທີກິນແດ່. ເອີ ແມ່ນເນາະ. ເອົາໃສ່ນ້ຳອັນນີ້ເດີ ນ້ຳດຳໆນີ້ໃສ່ໄປແລ້ວ. ວິທີກິນ ໃສ່ຫຼາຍ. ອັນນີ້ກໍຄືນ້ຳລວກຜັກ ລວກຊີ້ນຫັ້ນ ແລ້ວເອົາມາໃສ່ ແລ້ວກໍປຸງ ປຸງຕາມໃຈມັກເນາະ ນ້ຳປາ. ທີ່ຈິງແລ້ວເຂົ້າປຸ້ນຮ້ອນໄຊຍະບູລີເຂົາຈະບໍ່ໃສ່ປາແດກ ແຕ່ວ່າ ດຽວໄປຊ້ອນໃຫ້. ອ້າວ ບໍ່ໄດ້ໃສ່ຫວາ? 9,000 ເດີ. ອັນດຳໆຫັ້ນເຂົາໃສ່ອີ່ຫຍັງຫວາ? ນີ້ ຕົວນີ້ແທ້ນີ້. ເອີ 71. ໂອ້ ຊອດຫວານ ໃສ່ແປ້ງນົວ ໃສ່ແປ້ງນົວ. ແຊບຫຼາຍ ແຊບຫຼາຍ ແຊບໜ້ອຍ ແຊບໜ້ອຍ. ແລ້ວເຂົາກໍຈະບໍ່ໃສ່ຂີງ ໃສ່ອັນນັ້ນອີກເດ້ ໃສ່ນ້ຳຕານ. ເຂົາຈະໃສ່ແບບໝາກເຜັດຜົງ ແຕ່ວ່າເອື້ອຍຈະໃສ່ທັງໝາກເຜັດຜົງແລ້ວກໍຂີງ. ໃສ່ຂີງແລ້ວກໍເຜັດຜົງ. ຫອມຂີງເວີຍ. ເດີ ໃສ່ຂີງເດີ. ຂີງໜ້ອຍໜຶ່ງ. ວ້າວ ຕ້ອງກິນບໍ່? ຕ້ອງຊິມບໍ່? ເຂົ້າປຸ້ນບໍ່ລູກ? ມັນຫາຄໍອັນນີ້ນະ. ເປັນແນວໃດ? ນ້ຳປາ ນ້ຳປາຈາງ ເພາະວ່ານ້ຳເຮົາບໍ່ໄດ້ໃສ່ເລີຍເດ້ເນາະ. ເດີ ກິນໝົດເອົາໂຕດຽວນີ້. ອັນມື້ອື່ນລະກິນເນື້ອຍ່າງດຽວນີ້ນະ. ມັກຫຍັງ? ປັບມັກຫຍັງ? ປັບມັກຊິບ. ເອີ ໄປເອົາເຂົ້າປຸ້ນໃສ່ ປຸ້ນທີ່ເຮົາລວກ ລວກອອກມາເລີຍ ຄືຊິແຊບເນາະ. ອັນບີບມັນເນາະ. ທີ່ຈິງແມ່ນເຂົ້າປຸ້ນບີບ ແຕ່ວ່າອັນນີ້ເຮົາບໍ່ມີ ເຮົາໃສ່ເຂົ້າປຸ້ນລວກ. ໂຕເດີ ໝໍ້ຄິດ 2,000. ນີ້ ຜັກໃສ່ ໂອ້ຍ ຂໍອະນຸຍາດ ໃສ່ມືໂລດນະ. ຮ້ອນ ຮ້ອນ ເມື່ອກີ້ນີ້ໃສ່ມື. ຫິວເຂົ້າເລີຍ. ມັນກໍພໍເປັນຕາກິນຢູ່ໃດ໋. ຫອມຂີງຢູ່. ເອົາບໍ່ແມ່ ເອົາຕົວນີ້ບໍ່? ບໍ່ ເອົາ ເບິ່ງຊີມມັນກ່ອນ. ບໍ່ໝັ້ນໃຈ ຢ້ານບໍ່ແຊບ. ເຮົາຢ່າປະໝາດກັນແມ່ເຮີ້ຍ. ອ່ະ ຊີມມັນກ່ອນ. ກັນບໍ່ມັກຫວານ. ອັນນີ້ຫວານເນາະ. ທາງການມັນຊິເປັນຫຍັງ ເອີ ເຊື່ອມຕາ. ເບິ່ງອອໂຕ້ ອອໂຕ້ກໍກິນເຂົ້າປຸ້ນເດ້ເນາະ. ຫາກໍກິນເຂົ້າເມື່ອກີ້ນີ້. ອ່ະ ໃຫ້ສາວຄູຕິກຊີມເບິ່ງ. ຊີມເບິ່ງ. ມາ ລອງເບິ່ງດູ. ໂອ້ ມັນຕ້ອງແຕ່ລະຄົນປຸງເອົາ. ເອີ ບໍ່ ລອງໃຫ້ສາວຄູຕິກຊີມເບິ່ງວ່າ ແບບນີ້ພໍມັກບໍ່ ຄັນບໍ່ມັກເລີຍປຸງເອງ. ຊີມນ້ຳມັນນະ ຈັ່ງຮູ້ລົດຊາດ. ຈຽວເລັວ ເຊື່ອໂລດ ອູເຮັດນະ. ຢາກຈາງໜ້ອຍໜຶ່ງ. ແມ່ນ. ວ່າແລ້ວນະ ອູເຮັດນະຈຽວເລັວ. ໃສ່ອັນນີ້ກໍພໍດີ ເພາະວ່ານ້ຳອັນນີ້ເຮົາບໍ່ໄດ້ໃສ່ຫຍັງເດ້. ອູມັກແນວນີ້ແຫຼະ. ອ່ະ ສາວຄູປຸງເອງບັດນີ້. ອ່ະ ອາຕ້ອຍປຸງ. ແມ່ເອົາແອບເຂົ້າກັບອັນປີ້ງປາອອກບໍ່? ຈັບສອງອັນເນາະ. ຕ້ອຍເອົາປີ້ງປາອອກໄວ້. ຮະ? ປີ້ງ ເອີ ປີ້ງເຂົ້າ ປີ້ງປາໄວ້ຕຽງ. ມັນຕົກຕົວໜຶ່ງ. ບໍ່ ແມ່ວ່າ ເອີຫວາ ແມງໄມ້. ເອີ ແມງໄມ້ຕົກໃສ່. ຮະ ໄປຍ້ອຍກັບສາວຄູເບິ່ງດູ. ໝົດປີກ. ສາວຄູສຳພາດໄດ້ບໍ່? ເງິນເດືອນສາວຄູນີ້ປະມານເທົ່າໃດ? ເອົາອັນນີ້ອອກມາກິນ. ເອົາອອກກ່ອນ ເອົາອອກກ່ອນ ມັນໄຕ່ໄປຫັ້ນ ມັນໄຕ່ໄປ. ໂອ້ ເຮັດ ບໍ່ຢາກຕອບເລື່ອງເງິນເດືອນ ແລ້ວເຮັດໝົດປີກເຂົ້າເສື້ອ. ເອົາມາແມ່ ວ່າມັນໄຕ່ໄປກັດຫຼາຍໂຕເຕີບກໍຫັ້ນ. ບໍ່ ກັດຫຼາຍໝໍ້ເບິ່ງແມ່ ມັນຈະປູກໝົດ. ອ່າ ຖາມກະເບິ່ງລູກຊັ້ນແຫຼະ. ໂດຍ ເງິນເດືອນກະ 3 ໄດ້ ເພິ່ນຫາກະຂຶ້ນໃຫ້ເນາະ ໄດ້ 3 ລ້ານ 3 ລ້ານປາຍ. ເອີ ເປັນເງິນໄທປະມານເທົ່າໃດ ໂຕຍ 3 ລ້ານປາຍນີ້? 3 ລ້ານ ປະມານ 7,000. ເຮີ້ຍ ຊິໄປຮອດ 3 ລ້ານກັບ 5,000. 6,000 ປະມານນີ້ ບໍ່ຮອດ ປະມານ 5,000 ປາຍ. ອັນນີ້ຂະໜາດເງິນເດືອນຄູເອກະຊົນໄດ໋ນີ້. ແມ່ນ ບໍ່ແມ່ນຄູລັດໄດ໋. ເພິ່ນຫາກໍຂຶ້ນໃຫ້ໄດ້ນະ ຫາກໍຂຶ້ນໃຫ້ເດືອນແລ້ວນີ້ ຕັ້ງວ່າແສນໜຶ່ງ ຂຶ້ນ 100 ປາຍບາດ. ຢາກເວົ້າດັງ ກໍຖືວ່າຂາຍກ່ອນເກົ່າໜ້ອຍໜຶ່ງ. ເຜັດຫວານ ກິນໃສ່ເຜັດປົ່ນ. ເອົາ ຈະໃສ່ອີກ ອັນນີ້ຫວາ. ຄິດວ່າກິນເຜັດບໍ່ໄດ້ນະ. ກິນໄດ້ຢູ່ ແຕ່ວ່າກິນຍາກ ຂ້ອຍກິນເຜັດ. ໂອ້ຍ ແປວ່າບໍ່ໄດ້ ເວົ້າເປັນໄງນະ ຈ້ຳຊິເຜັດກັບມາເຜັດມາດດຽວກໍໄດ້ ແຕ່ວ່າມັນກິນໄດ້ຕໍ່. ບໍ່ຢາກຊົດນ້ຳ. ຄົນທີ່ກິນເຜັດແມ່ ແຈ່ວມັນມີແລ້ວກໍຍັງເອົາມາເຜັດໄປ ຈຸ ກິນອັນນີ້ບໍ່ໄດ້ຄືໃດ ເຈັບກະເພາະຕະຫຼອດ. ມື້ນີ້ກໍຢ້ານຢູ່. ຊີ້ນກໍມີ ແຕ່ເຄັມໆ ມັນແຊບ ເນາະ. ນີ້ຊິເອົາອັນນີ້ໃສ່ອີກເດເນາະ. ເອົາຊີ້ນໃສ່. ຢາກກິນຕີນໄຂ່ເວີຍ. ເຮັດຕິ່ງແມ່ ມັນກວນ ແດກບໍ່ໄດ້ໃສ່ຫຍັງກໍໄດ້ ປາແດກນີ້ມັນຈຶ່ງຄັກ. ວາຊາບິຍັງໃສ່ປາແດກ. ເອົາ ໄມ່ສະບອກ ໂພດ ວາຊາບິໃສ່ປາແດກ. ເອົາ ລາວໃສ່ແຈັດໜຶ່ງ ນົວເພິ່ນວ່າ. ເອົາໂຕະກໍກິນ. ໃສ່ຊີ້ນແລ້ວກໍໃສ່ເຂົ້າປຸ້ນ. ຕົ້ມຫົວໃຫຍ່ໆ ເນາະ. ຜັກລວກ ໄດ້ຢູ່ ໄດ້ຢູ່. ດູຂອງຄຳເດີ ເຈີວເລັວ ເຈີວເລັວ. ແຊບບໍ່? ໃສ່ນ້ຳປານີ້ແລ້ວກໍ ອາດຈະເຈີວເລັວ ອາດຈະເຈີວເລັວ. ມາ ເອົາມາກິນ ເອົາມາກິນ ເອົາກິນເຂົ້າ ຕຸຈ້ອຍເອີຍ ກິນເຂົ້າເດີ ເລັວ ຕາຍຂອງເລັວ. ຕຸຈ້ອຍເອີຍ ກິນເຂົ້າເດີ ນະ. ກິນນົມເຊີເນາະ. ຂອງອູຄືບໍ່ປູກ ຂອງເພິ່ນແຊບໆ ຊິເບິ່ງແມ. ເຄັມຂ້ອຍນະ ກິນອັນນີ້ຂ້ອຍມັກເຄັມ ມັນເຄັມບໍ່ໄດ້. ເອົາ ເຈົ້າຊິໃຫ້ຂ້ອຍເຮັດແນວນີ້ຫວາ? ເຮັດໄດ້ຄືຫຍັງ? ໄປເອົາມາໄປ ຂອງຂ້ອຍເນີໝົດລະ. ຊີມຄຳໜຶ່ງແດ່ ແລ້ວເນາະ ເວລາຊິມາ ຊີມເບິ່ງອະ ຮັບປະທານ. ກະເພາະແກ້ຄັກ ມັນມ່ວນກິນໄດ້ ມັນກິນຕະຫຼອດ ກໍບໍ່ປານເລີຍເນາະ. ຄັກເກີນ ນ້ຳຂຸ້ນປາ ນ້ຳມັນກິນ ເປັນນຳເຂົາບໍ່ລຶ້ງ. ປ້ອມແມ່ໂອ້ສຸດໃຈນີ້ນະ ນ້ຳຊຸບກໍໄດ້ຢູ່ ຂ້ອຍນີ້ບໍ່ປານໃດ ກິນໄດ້ຢູ່. ແຊບເລີຍ ຄ້າຍຄືເຂົ້າປຸ້ນແຈ່ວຂີງ ແຕ່ວ່າຕ່າງຈະມີອັນນີ້ເນາະ. ຊີອິ້ວດຳ ເຊີນະ. ເປັນເຂົ້າປຸ້ນແຈ່ວຂີງເລີຍ. ອາຫານຢູ່ລາວກໍຍາກ ຍາກທຸກຄົນ ເພາະຝັນຂ້າມໂຂງຊະບໍ່ເນາະ. ແລ້ວເຂົາເຈົ້າວ່າຮ້ານເຂົ້າປຸ້ນນີ້ແຊບ ອັນນີ້ແຊບ ຄືກັນບໍ່ເນາະ ກົງເອົາເນາະ. ລະວັງເສັ້ນອອກດັງ. ໂອ້ຍ ໂອ້ຍ ຕາຍເປັນໄອນີ້ ເວລາສູດໄປແລ້ວ ຂີງມັນນັ້ນນະ ຟລັອກນະ ອອກດັງນີ້ລະ ມັນໂປ່ງອອກຄືນຫຼາຍ. ເບິ່ງເອົາແມ. ໂອ້ຍ ຕັກຫຼາຍເປັນໄຕເດ້. ເປັນໃດ? ຈັດຈ້ານ ຈັດຈ້ານ ເຄັມໆ ເຜັດກໍບໍ່ເຜັດ ມີແຕ່ເຄັມ ລົດເຄັມຢ່າງດຽວ. ໂອ້ຍ ກໍຈັດຈ້ານເລີຍ ບໍ່ເຜັດບໍ່ນົວນີ້. ເຫັນເຈົ້າກໍມັກ ກໍເຫັນເຈົ້າຕຳບັກຫຸ່ງໃສ່ບັກເຄັມ. ເຄັມເຈົ້າກໍແຊບ ບໍ່ຄ່ອຍນົວ ບໍ່ນົວ. ມັນກໍຮັກແຊບຢູ່ເດ້ເນາະ. ແຊບແລ້ວຫວາ ແຊບເນາະ. ແມ່ນ ເຄີຍກິນເຂົ້າແລງປືນບໍ່? ເຄີຍ. ເປັນຈັ່ງໃດ? ອັນນີ້ຊື້ມາໃຫ້ແມ່ ບໍ່ຕ້ອງຊື້ສ່ຽງເລີຍ. ມັນເປັນຂອງກິນຫຼິ້ນ. ບໍ່ມັກແຕ່ນ້ອຍໆເດີ. ບາງຄົນກໍວ່າແຊບ. ແຊບ. ເປັນກະປຸກກະມັກ. ໂຄດແຊບ. ເຂົາວ່າໂຄດອີກແລ້ວ. ໄອ້ຕົວມັກເຫາະ? ກິນມາແຕ່ນ້ອຍເດ້ ຄົນເໜືອ. ອາຫານບ້ານເພິ່ນ. ບໍ່ໃຊ່ມັກຫຍັງ ມັກຂີ້ເມົາຫະ ຂີ້ເມົາພາກໃຕ້ອະ. ຂ້ອຍກິນຄຳໜຶ່ງ ເອີ ຂ້ອຍກິນຄຳໜຶ່ງ ຍອມ. ມັກບໍ່? ມັກ. ມັກ ມັນມີກິ່ນເຫຼົ້ານະ. ເຮົາກໍບໍ່ໃສ່ ເອີ ບໍ່ໃສ່ປຸກຫຼາຍນະ ໃສ່ໜ້ອຍໜຶ່ງ. ປຸກອັນນັ້ນກໍບໍ່ມັກນະ. ເຫັນໝູ່ ເຫັນບັກໂບ້ ສົດເອົາ ສົດເອົາ ປ້າ ຂ້ອຍກິນຄຳໜຶ່ງ ຂ້ອຍຢາກຄາຍອອກ ເກງໃຈເຂົາ ຕັ້ງໃຈກິນເອົາ. ໂນ່ກໍມັກເດ້. ກິນບໍ່ໃສ່ເຫຼົ້າ ໃສ່ເປັນນ້ຳປາແດກ. ເຈົ້າກໍຮູ້. ອ້າວ ມື້ນັ້ນຂ້ອຍເຮັດກິນຕອນຂ້ອຍຖືພາຫັ້ນເດ ຂ້ອຍຢາກກິນ ຂ້ອຍເຫັນເຂົາເຮັດກິນຫຼາຍ ແລ້ວຂ້ອຍເຮັດກິນ ແລ້ວຂ້ອຍໃສ່ນ້ຳມະຂາມແທນ ແລ້ວຂ້ອຍບໍ່ໃສ່ເຫຼົ້ານະ. ຂ້ອຍໄດ້ກິນເຈົ້າອະ. ບໍ່ຢາກກິນເຫຼົ້າມາ ຂ້ອຍກິນຂ້ອຍ ແຊບ. ໂນ່ຍັງວ່າຢາກເອົາເຫຼົ້າມາໃສ່ນີ້. ບາງຄົນມັກກິນເຫຼົ້າຫອມນີ້ ບາງຄົນມັກນະ. ບໍ່ເມົາເນາະ. ແຕ່ກີ້ເຂົາເຈົ້າຕົ້ມເຫຼົ້າຂາວເປັນນ້ຳ ເປັນນ້ຳເຫຼົ້ານັ້ນນີ້ ມັນອອກມານັ້ນນີ້ ເປັນນ້ຳຂີ້ມັນ ອັນທີ່ເປັນຕັກຢູ່ນ້ຳຂີ້ນັ້ນເນາະ. ຕອນນີ້ກໍກິນອີ່ມລະ ກ້ຽງແຊະ. ປ້າ ຜັກບົ້ງ ພາກັນຄິດວ່າຊິບໍ່ໝົດເນາະ. ເອີ ເຫັນແຕ່ພະທາດ. ກິນຜັກຊື່ໆ ເບິດ ກິນຜັກ ຢ່າວ່າຊີ້ນ. ແຊບເດ້ເນາະ ມີແຕ່ຜັກແຊບໆ ກໍເລີຍເບິດ. ແຊບບໍ່? ແຊບ. ຫາກໍເຄີຍກິນຄັ້ງແລກ. ຊິໄປຕັດຜົມແບບຕິກບໍ່? ເບິດ ຕັດແນວໃດ? ໂອ້ ອັນນີ້ຕັດຕຳຫວາດຊິກ່ອນນີ້ນະ ຕັດອັນ ກໍງາມເດ້. ຕັດອັນນີ້ອອກ ອັນຜົມເສຍ. ບໍ່ໄດ້ຍືດ. ແຕ່ກໍຊື່ດີເນາະ. ຕັດຜົມເສຍອອກ. ເຫັນໄໝ ຜົມອັນນີ້ນີ້ນະ ຫຼາຍໆ. ເປັນແມ່ລູກອ່ອນເນາະ. ເອີ ຜົມຫຼົ່ນ. ແມ່ ເຮົາເປັນແມ່ລູກອ່ອນ ຜົມມັນບໍ່ຕິດເນາະ. ໂອ້ ຄັນອັນນີ້ວ່າເຮັງກວ່າແມ່ລູກອ່ອນອີກ ຜົມນີ້ນະ. ອັນນີ້ໃສ່ອັນນັ້ນໄດ້ນີ້ນະ ໃສ່ອັນແວັກຫັ້ນນະ. ເຮົາ ໃສ່ອັນແວັກຜົມຫັ້ນ ຊ່ວງ 4-5 ເດືອນຫັ້ນ ອັນເປັນຕໍນະ. ຫຼັງຈາກນັ້ນແລ້ວກໍຫາຍ ແລ້ວເອື້ອຍມາຕັດຜົມນະ ມາອັນນີ້ອອກຫັ້ນນະ ເພາະວ່າມັນຮັບບໍ່ໄດ້ ຮັບບໍ່ໄດ້ກັບຕໍ ຕໍຄືນະ ຮັບບໍ່ໄດ້ກັບກ້ອງນີ້. ປ້າ ພີ່ກໍຊື່ເລີຍ ຫຼອນເລີຍ ຫຼອນເລີຍ. ເອົາ ລາໄປກ່ອນເດີທຸກຄົນເດີ ຝາກທຸກຄົນກົດຕິດຕາມ ກົດໄລ ກົດແຊ ຊ່ອງຕິກສາວລາວອົງສາແດ່ເດີ ບາຍບາຍ. ອີ່ມເຂົ້າແລງແລ້ວບັດນີ້.